ສະບາຍດີ. ຕໍ່ໄປເຮົາຈະມາສາທິດກ່ຽວກັບການຕິດຕັ້ງໂປຣແກຣມ Sky ເຂົ້າໃສ່ເຄື່ອງຄອມພິວເຕີ. ທຳອິດເຮົາຈະດາວໂຫຼດເອົາໂປຣແກຣມ Sky ຈາກອິນເຕີເນັດ. ຢູ່ໃນການດາວໂຫຼດເອົາໂປຣແກຣມຈາກອິນເຕີເນັດ ເຮົາຈະມີຢູ່ສອງບ່ອນທີ່ເຮົາຈະສາມາດດາວໂຫຼດເອົາໄດ້. ທີໜຶ່ງ ເຮົາຈະເຂົ້າຫາ Firefox, ທີສອງ ເຮົາຈະເຂົ້າຫາ Internet Explorer ກໍໄດ້ເນາະ, ເອົາແຕ່ຜູ້ທີ່ເຂົ້າຫາເນາະ. ສະນັ້ນເຮົາມາທົດລອງເຂົ້າຫາ Firefox. ເນາະ, ຫຼັງຈາກນັ້ນເຮົາຈະເຂົ້າຫາ Google ເນາະ ເພື່ອຊອກຫາ Sky ດາວໂຫຼດເນາະ. ຂຽນ google.com. ເນາະ, ມາ Google ເຮົາຈະຂຽນວ່າ Sky Sky ນີ້ແມ່ນ Sky ເນາະ, ເພື່ອຊອກຫາໂປຣແກຣມ Sky ເນາະ ຈາກອິນເຕີເນັດ. Sky free call to friend and family ເນາະ, ຄລິກນີ້ເນາະ. ມັນໃຫ້ດາວໂຫຼດເອົາໂປຣແກຣມ Sky ເນາະ, ຄລິກດາວໂຫຼດເນາະ. ຫຼັງຈາກນັ້ນເຮົາຈະມາຄລິກ Get Sky for Windows. ເນາະ. ສະນັ້ນມັນບອກໃຫ້ເຊບໄຟລ໌ ເຮົາຈະເຊບໄຟລ໌ ແນ່ ມັນດາວໂຫຼດໄປແລ້ວເນາະ. ສະນັ້ນຕໍ່ຈາກນີ້ເຮົາຈະໄປຊອກຫາເບິ່ງວ່າມັນດາວໂຫຼດໃນອັນໂຟນເດີດາວໂຫຼດເນາະ. ເຮົາເຂົ້າຊອກຫາບ່ອນໃນໂຟນເດີດາວໂຫຼດເນາະ. ນີ້ມັນຈະດາວໂຫຼດໄວ້ໃຫ້ເຮົາຢູ່ນີ້ເນາະ, ຢູ່ໃນໂປຣແກຣມ Sky ນະ ໂຫຼດໄວ້ເນາະ ໂຕນີ້. ສະນັ້ນຕໍ່ຈາກນີ້ເຮົາຈະຄລິກ Sky Setup ນີ້ເນາະ, ຄລິກ Sky Setup ດັບເບິນເນາະ. ບັດນີ້ມັນໃຫ້ເຮົາເລືອກພາສາເນາະ, ຊິເປັນພາສາໃດກໍໄດ້ເນາະ. ເຮົາເອົາພາສາອັງກິດເນາະ, I agree ເນາະ, ມັນຈະຕິດຕັ້ງໃຫ້ເຮົາ. ເນາະ, ມັນຈະຂຶ້ນມາແລ້ວເນາະ, ຂຶ້ນມາແລ້ວ. ອັນນີ້ແມ່ນອາຈານທີ່ໄດ້ສະໝັກເປັນສະມາຊິກຂອງ Sky ແລ້ວ ມັນຈະຂຶ້ນມາຈັ່ງຊີ້ເນາະ. ຖ້າຜູ້ໃດບໍ່ໄດ້ສະໝັກເປັນສະມາຊິກຂອງ Sky ຕ້ອງໄດ້ເຮັດໃໝ່ເນາະ, create an account ນີ້ເນາະ ຕົວນີ້. ສະນັ້ນອາຈານເປັນສະມາຊິກແລ້ວ ອາຈານທົດລອງເຂົ້າເບິ່ງ ພາສເວີດ ຢູ່ໃນນີ້ມັນເພື່ອນເນາະ ເພື່ອນ.